ບາຍດີເນາະ. ຄືໂຕນີ້ແມ່ນນີ້ແຫຼະ ເຮົາຈະມາສືບຕໍ່ໂຕເວັບເຊີເວີເນາະ ໂຕເວັບເຊີເວີ ເຮັດເວັບເຊີເວີກໍຄືເຮົາສາມາດທີ່ຈະທົດລອງໃຊ້ຢູ່ຕົວດຽວກັນກັບໂຕ DNS ເຊີເວີກໍໄດ້ເນາະ. ແຕ່ວ່າໃນນີ້ແມ່ນ ອາຈານກໍຈະແຍກໂຕເຊີເວີຕ່າງຫາກ ແຍກໂຕເວັບເຊີເວີອອກຕ່າງຫາກ. ຕົວຢ່າງຄືອາຈານຈະເອົາ Linux ຕົວໜຶ່ງ ແລ້ວມາເຮັດເປັນເວັບເຊີເວີ ເອົາເປັນ 2 ກິກແຣມ. ຕົວນີ້ອາຈານຈະເຮັດເປັນເວັບເຊີເວີ ເຊີເວີເນາະ. ໂອເຄ ເວັບເຊີເວີ ອາຈານຈະເອົາວາງ ແລ້ວ IP ຂອງເວັບເຊີເວີນີ້ ອາຈານກໍຈະເອົາໄວ້ເປັນ 11 ຊະ 11. ສະນັ້ນອາຈານຈະມີເວັບຢູ່ສອງຕົວນະ ອາຈານຈະໃຫ້ຕົວໜຶ່ງເປັນ w ເນາະ ດອດໂດເມນຂອງເຮົາ ແລ້ວອີກຕົວໜຶ່ງເປັນແອັບ 1 ດອດໂດເມນ ມັນຈະຢູ່ໃນເຊີເວີຕົວດຽວ ໃຫ້ມັນຢູ່ເຊີເວີຕົວດຽວ ແຕ່ວ່າມັນໃຊ້ DNS ເຄື່ອງດຽວນະ ໃຊ້ DNS ຕົວດຽວ. ຄືກໍເລີ່ມເນາະ ເປີດຕົວ Linux ນີ້ມາ ແລ້ວກໍຈະເລີ່ມຄອນຟິກ ໂອເຄນະ ຕົວນີ້ IP ມັນນະ 24 ນະ. ດຽວອາຈານກໍຊິເຂົ້າໄປຕັ້ງຕົວ IP ນີ້ອີກເທື່ອໜຶ່ງນະ ເຂົ້າໄປຕັ້ງ IP ຕົວນີ້ອີກ. ດຽວອາຈານກໍຊິຕິດຕໍ່ຜ່ານຕົວນີ້ຊະເນາະ ເພື່ອໃຫ້ມັນໃຫຍ່ ໃຫ້ມັນສາມາດຊູມໄດ້. 24 192.168.200.24. ມັນຍັງຕິດຕໍ່ ໂອເຄ ຕິດຕໍ່ໄດ້ແລ້ວນະ. ລັອກອິນ ຕໍ່ໄປກ່ອນ. ໂອເຄ ຈະໃສ່ຮູບເຂົ້າໄປເລີຍ. ແລກເລີຍຄືອາຈານກໍຈະຕັ້ງໂຮສເນມໄວ້ກ່ອນ ເປັນໂຮສເນມ ໂຮສເນມຕົວນີ້ອາຈານຈະຕັ້ງເປັນ W ນະ GW ຕົວຢ່າງໃສ່ຊື່ແບບນີ້ ໂຮສເນມ W ເປັນເວັບ ດຽວອາຈານປ່ຽນເປັນເວັບຊະ. ໂອເຄເນາະ ຫຼັງຈາກນັ້ນອາຈານກໍໄປແປງ IP ນະ. ແປງ IP ຢູ່ໃນໄຟລ໌ຕົວນີ້. ອາຈານຈະໃຊ້ເປັນ 11 ເນາະ ສຳລັບເວັບເຊີເວີ. ໂດ ຕົວນີ້ມັນເປັນ DHCP ນະ ປັບເປັນ manual ນະ ເປັນ static ເອົາ. ຈະເປັນ 192.168.200.31. Gateway ມັນກໍຈະເປັນອັນດຽວກັນກັບໂຕ DNS server .2 name server ເປັນ name server ແລ້ວກໍເວລາເຮົາຕັ້ງແລ້ວກໍໃສ່ IP ໃສ່ຄຳສັ່ງນີ້. ໂອເຄ ເຮົາໃສ່ຄຳສັ່ງນີ້ແລ້ວມັນກໍຈະຫຼຸດໄປ. ເປັນຫຍັງຈຶ່ງຫຼຸດໄປ? ເພາະວ່າມັນ IP ມັນປ່ຽນແລ້ວນະ. ກ່ອນໜ້ານີ້ມັນເຮົາເຊື່ອມຕໍ່ກັບ IP .24 ແຕ່ວ່າປັດຈຸບັນນີ້ມັນປ່ຽນເປັນ .11 ນະ ເພາະວ່າເຮົາແປງ .11 ແຕ່ໜ້າຕາຕົວນີ້ມັນ ໜ້າຕ່າງຕົວນີ້ຕໍ່ກັບ .24 ສະນັ້ນເຊື່ອມບໍ່ໄດ້ແລ້ວ ຕ້ອງໄດ້ເຂົ້າ IP ຕົວໃໝ່. ໂອເຄ ເຂົ້າໄປໄດ້ແບບນີ້ນະ. ຈະປັບຟອນໃຫ້ມັນໃຫຍ່. ນີ້ກໍ login ຄືນເນາະ ເຂົ້າໃນນີ້. ໂອເຄ ອັນນີ້ກໍ restart ບາດໜຶ່ງເນາະ ເພື່ອໃຫ້ມັນໄດ້ຊື່ໂຕ hostname ທີ່ເຮົາໄດ້ຕັ້ງໄປເມື່ອກີ້ນີ້. ແລ້ວມັນ restart ແລ້ວກໍ login ເຂົ້າໄປໃໝ່. ໂອເຄນະ login ເຂົ້າໄປແລ້ວກໍໃຫ້ update ກ່ອນນະ apt update update ຕົວ Linux ກ່ອນ. ໂອເຄ update ແລ້ວ ແລ້ວນີ້ຄືເຮົາຕ້ອງໄດ້ຕິດຕັ້ງຕົວ web server. ອັນນີ້ອາຈານຈະໃຊ້ຕົວ Nginx ນະ ຈະໃຊ້ເປັນ Nginx Nginx ເດີ. ໃຊ້ຕົວນີ້ ສະນັ້ນຕ້ອງໄດ້ຕິດຕັ້ງ package ກ່ອນ apt install nginx ທີ່ໄວນະກໍໄດ້. ໂອເຄ ເວລານີ້ຕິດຕັ້ງໄປຮຽບຮ້ອຍແລ້ວ ຕິດຕັ້ງໄປແລ້ວ ຄືເຮົາກໍຈະ start ຕົວ Nginx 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 ນະ. ໂອເຄ ມັນໜ້າຈະ run Nginx. ໂອເຄ ມັນ running ນະ ແລ້ວກໍຢ່າລືມ enable ມັນ ທຸກເທື່ອທີ່ເຮົາຕິດຕັ້ງ ກໍຢ່າລືມ enable ນະ ທຸກ service. ໂອເຄ ອັນນີ້ໄດ້ແບບນີ້ແລ້ວເນາະ ເຮົາສາມາດທົດລອງເວັບໄຊຈາກເຄື່ອງນີ້ໄດ້ເລີຍ. ຈະເຂົ້າຜ່ານເຄື່ອງນີ້ ບັດນີ້ເຄ ກໍລອງພິງຫາ IP 192.8.200 ເນາະ .11 ມັນກໍພິງໄດ້ ເຄື່ອງເຊີເວີນີ້ກໍພິງໄດ້ ໂອເຄ ສະນັ້ນກໍທົດລອງເຂົ້າ 192.168.200.11 ເນາະ ໂອເຄ ມັນເວີກນະ ແຕ່ວ່າເຮົາຢາກໃຫ້ມັນໃຊ້ DNS ຂອງເຮົາ ໃຊ້ຊື່ໂຕ www.domain ເຮົານີ້ນະ ປັດຈຸບັນນີ້ແມ່ນ ມັນຍັງບໍ່ໄດ້ພອຍມາຫາເຊີເວີໂຕນີ້ເທື່ອນະ ເພື່ອເຮົາສາມາດກວດໄດ້ໂດຍໃຊ້ຄຳສັ່ງໂຕນີ້ ໂຕນີ້ມັນໃຊ້ IP .10 ນະ IP .10 ແມ່ນເຄື່ອງນີ້ນະ ສະນັ້ນເຮົາຕ້ອງໄດ້ໄປແປງ DNS ນີ້ໃຫ້ມັນພອຍມາຫາໂຕເຄື່ອງນີ້ ແລ້ວການທີ່ຈະໄປແປງແບບນັ້ນ ອາຈານຈະລັອກອິນໄປທີ່ຕົວເຊີເວີຂອງ DNS ອີກບາດໜຶ່ງເນາະ ໄປທີ່ເຄື່ອງເຊີເວີອີກເທື່ອໜຶ່ງ .10 ເນາະ ເຊີເວີ ຖ້າໄດ້ແບບນີ້ນະ ກໍໄປແປງໄດ້ນະ ໜ້າຕ່າງຕົວທີ່ເປີດໃໝ່ນີ້ແມ່ນຂອງ DNS server ເດ້ ຕົວນີ້ເປັນຂອງ web server ດຽວເຮົາຈະເຂົ້າໄປແກ້ໄຂຕົວ forward zone ນີ້ ນີ້ ຕົວນີ້ມັນພອຍມາ .10 ສະນັ້ນສິ່ງທີ່ເຮົາຕ້ອງໄດ້ແປງກໍຄືແປງຕົວນີ້ເປັນ 11 ແປງເປັນ 11 ຫຼັງຈາກແປງແລ້ວຢ່າລືມໃຊ້ຄຳສັ່ງ restart ຕົວນີ້ບາດໜຶ່ງ ຕົວ named ເພາະວ່າເຮົາໄດ້ແປງ DNS ເຮົາຕ້ອງໄດ້ restart service ຂອງມັນອີກເທື່ອໜຶ່ງ ເວລາແປງແບບນີ້ແລ້ວກໍກັບມາທົດສອບຢູ່ເຄື່ອງ client ອີກເທື່ອໜຶ່ງນະ ໂດຍໃຊ້ຄຳສັ່ງເດີມ ເດ້ ມັນປ່ຽນໄປແລ້ວ ເມື່ອກີ້ມັນເປັນ 10 ອັນນີ້ມັນເປັນ 11 ເນາະ ສະນັ້ນຖ້າເປັນແບບນີ້ແລ້ວ ຄືເຮົາສາມາດໃຊ້ຊື່ຕົວ W ນີ້ ແລ້ວກະ domain ຂອງແທນໄດ້ເລີຍ ເດ້ ມັນກໍຈະເຂົ້າໄປຫາໜ້າເວັບໄຊທີ່ເປັນ default ຫຼືໃຊ້ຊື່ຕົວນີ້ ແລ້ວເຮົາຈະແປງເປັນອັນນ່າ ໜ້າຫຼັກ ເຮົາຈະແປງຕົວຊື່ຕົວນີ້ໃຫ້ເປັນຕົວອື່ນ ໄປທີ່ຂອງເວັບເຊີເວີນີ້ ໄປຕົວເວັບເຊີເວີນີ້ ບ່ອນຢູ່ຂອງມັນກໍຄືຢູ່ບ່ອນນີ້ ຕ້ອງເຂົ້າໄປທີ່ W ນະ var ແລະ www.html ນະ ແລ້ວໃນນີ້ນະ ກໍຈະມີໄຟລ໌ທີ່ເປັນ default ຂອງຕົວ Nginx ນະ ສະນັ້ນມີແຕ່ພວກນ້ອງແກ້ໄຂໄຟລ໌ນີ້ກໍໄດ້ ຕົວຢ່າງວ່າອາຈານແປງເປັນຕົວໃໝ່ກໍໄດ້ html ສະນັ້ນອາຈານກໍຈະແກ້ໄຂໄຟລ໌ຕົວນີ້ໃໝ່ ອາຈານລຶບຕົວນີ້ ແລ້ວອາຈານຂຽນຂໍ້ຄວາມທົດລອງຢູ່ໃນນີ້ ຕົວຢ່າງວ່າ ອາຈານຂຽນວ່າ main ເວັບໄຊນະ main ເວັບໄຊ ໄຊ ໂອເຄ ໂອເຄ ອາຈານ ຖ້າແປງແບບນີ້ແລ້ວກໍ ຕົວທາງໃນນີ້ມັນກໍຈະປ່ຽນໄປຄືກັນ ອາຈານຈະຣີໂຫຼດ ນີ້ກໍຈະເປັນສິ່ງທີ່ເຮົາເຄມຢູ່ ມັນອັນດຽວກັນ ສະແດງວ່າເຮົາໄດ້ໂດເມນເວັບໄຊແລ້ວ. ໂອເຄ ຕໍ່ໄປແມ່ນ ເຮົາຈະໄປສ້າງຕົວ app1 app1.domain ຂອງເຮົາ app1 ກັບ app1.domain ຂອງເຮົາ ປັດຈຸບັນນີ້ມັນຍັງບໍ່ມີ. ເປັນຫຍັງເຮົາຈຶ່ງຮູ້ວ່າບໍ່ມີ? ເຮົາຕ້ອງລອງເຊັກເບິ່ງຕົວນີ້ app1 ນີ້ ນີ້ ມັນຊອກບໍ່ເຫັນ ມັນບໍ່ມີ. ສະນັ້ນ ສິ່ງທີ່ເຮົາຕ້ອງໄດ້ແປງນັ້ນກໍຄື ຕ້ອງມາທີ່ໜ້າເວັບຂອງ ມາທີ່ເຊີເວີຂອງ DNS ເນາະ ກໍກັບຄືນໄປຕົວເດີມນີ້ແຫຼະເນາະ. ສະນັ້ນມີແຕ່ພວກນ້ອງເພີ່ມຢູ່ໃນນີ້ເນາະ ເພີ່ມແອັບໜຶ່ງຢູ່ນີ້ ແລ້ວກໍມີແຕ່ແປງ IP ໃຫ້ມັນພອຍມາຫາເຊີເວີຕົວນີ້. ຕົວນີ້ແມ່ນຢູ່ DNS server ແຕ່ວ່າເຮົາຈະໃຊ້ຊັບໂດເມນແອັບໜຶ່ງນີ້ ແຕ່ວ່າເວັບເຊີເວີຂອງແອັບໜຶ່ງນີ້ໃຫ້ມັນໄປໂຮສຢູ່ເຄື່ອງນີ້ນະ ເຄື່ອງເວັບເຊີເວີນີ້. ໃສ່ແບບນີ້ ແລ້ວກໍຢ່າລືມມາຣີສະຕາດຕົວນີ້ກ່ອນເດີ້. ວັນນີ້ກໍກັບຄືນມາໜ້າຕົວຄລາຍເອັນນີ້ ກໍທົດສອບເບິ່ງໃໝ່ວ່າມັນສາມາດເອີ້ນຊື່ຕົວນັ້ນໄດ້ບໍ່. ເດ ມັນໄດ້ເນາະ. ຖ້າມັນໄດ້ແບບນີ້ແລ້ວ ເຮົາກໍສາມາດທີ່ຈະໃຊ້ຕົວນີ້ໄດ້ ແຕ່ວ່າໃນເວັບເຊີເວີນັ້ນນະ ໂດຍດີຟອລແລ້ວມັນຈະຣັນໄດ້ນະ ເວັບຕົວໜຶ່ງ. ຖ້າເຮົາຢາກມີຫຼາຍເວັບຢູ່ເຊີເວີຕົວດຽວກັນນະ ເຮົາຕ້ອງເຮັດເປັນຟິຊິຄໍ ເຮັດເປັນເວີຊວລໂຮສ. ເວີຊວລໂຮສນັ້ນ ພວກນ້ອງຕ້ອງໄດ້ຈັດການທີ່ຢູ່ຂອງຕົວບ່ອນປ້າເວັບໄຊນັ້ນອີກເທື່ອໜຶ່ງ. ຕົວຢ່າງວ່າ ອາຈານຈະສ້າງເວີຊວລໂຮສຕົວໜຶ່ງ ແຕ່ວ່າບ່ອນເກັບເວັບໄຊຂອງເວີຊວລໂຮສນັ້ນກໍຈະເອົາໄວ້ໃນນີ້. ຕົວຢ່າງອາຈານຂຽນວ່າແອັບໜຶ່ງເນາະ ດອດ ຊື່ໂດເມນ ດອດ ນີ້ເນາະ. ໂອເຄ ບາດນີ້ກໍເຂົ້າໄປໃນແອັບໜຶ່ງນີ້ ສະນັ້ນກໍທົດສອບ ເອົາສ້າງໄຟລ໌ທົດສອບເວັບໄຊຢູ່ໃນນີ້. ໂອເຄ ສະນັ້ນພວກນ້ອງກໍໃຊ້ຕົວນີ້ມາຂຽນຢູ່ໃນນີ້ກໍໄດ້. ຈະແປງຢູ່ນີ້ວ່າເປັນອັນນັ້ນ ແອັບໜຶ່ງ ແອັບໜຶ່ງເວັບໄຊ. ໂອເຄ ສະນັ້ນເຮົາຈະມີແບບນີ້ແລ້ວເນາະ ຈະມີແອັບໜຶ່ງເວັບໄຊຢູ່ບ່ອນ. ຫຼັງຈາກເຮົາມີບ່ອນເກັບແບບນີ້ແລ້ວເນາະ ຂັ້ນຕອນຖັດໄປແມ່ນ ພວກນ້ອງຕ້ອງໄປທີ່ນີ້ເນາະ Nginx ແລ້ວກໍໃສ່ available ນີ້ນະ. ໃນນີ້ມັນຈະມີໄຟລ໌ຕົວໜຶ່ງທີ່ເປັນດີຟອລຢູ່ແລ້ວ ແຕ່ວ່າຕົວດີຟອລນີ້ມັນຈະໄປໃຊ້ກັບຕົວນີ້ນະ ຕົວຫຼັກຂອງເຮົາທີ່ເປັນ w ດອດ ໂດເມນເຮົາ. ສະນັ້ນເຮົາຕ້ອງໄດ້ສ້າງອີກຕົວໃໝ່ຂຶ້ນມາໃໝ່ ຕ້ອງໄດ້ສ້າງຕົວໃໝ່. ຕົວຢ່າງອາຈານຈະສ້າງເປັນແອັບໜຶ່ງ ດອດ ແບບນີ້ກໍໄດ້ນະ. ຕົວນີ້ເປັນຕົວທີ່ເຮົາສ້າງຂຶ້ນມາໃໝ່. ໂອເຄ ບາດນີ້ກໍຈະເຂົ້າໄປໃນນີ້ນະ. ສະນັ້ນໃນນີ້ເຮົາຕ້ອງໄດ້ກຽມໄຟລ໌ຄອນຟິກຕົວໜຶ່ງນະ. ດຽວອາຈານໄດ້ກຽມໄວ້ໃນນີ້ແລ້ວ ດຽວອາຈານຊິໂພສໄວ້ກ້ອງຄລິບຕົວນີ້ກໍໄດ້ນະ. ນີ້ນະ ທີ່ຈິງແມ່ນເຮົາຈະເອົາແຕ່ຄາດນີ້ໄປກໍໄດ້ເດ້ ສ່ວນທາງລຸ່ມນີ້ມັນຈະເປັນຄອນຟິກທີ່ເປັນອອບຊັນນໍນະ. ສະນັ້ນອາຈານຈະເອົາຕົວເຕັມນີ້ໃສ່ເລີຍກໍໄດ້ ແລ້ວຈຶ່ງໄປແປງ. ສະນັ້ນຢູ່ໃນນີ້ມັນມີແຕ່ເອົາໂຄດຕົວນີ້ມາວາງຢູ່ນີ້ນະ. ໂອເຄ ເຮັດ ໂອເຄ ມັນຈະເປັນແບບນີ້. ແລ້ວສິ່ງທີ່ເຮົາຈະຕ້ອງໄດ້ແປງນັ້ນກໍຄື ບ່ອນນີ້ແຫຼະນະ ຊື່ຕົວນີ້ກໍຕ້ອງຕົງກັບຕົວນີ້ ບ່ອນຢູ່ຂອງໄຟລ໌ກໍຢູ່ໃຫ້ມັນຕົງກັບບ່ອນນີ້. ສ່ວນຕົວທາງລຸ່ມນີ້ມັນກໍບໍ່ໄດ້ແປງຫຍັງ ເອົາປະໄວ້ແບບນີ້ເລີຍ. ກໍປະໄວ້ແບບນີ້ກໍໄດ້. ຊື່ລັອກນີ້ ພວກນ້ອງອາດຈະແປງເປັນຕົວອື່ນກໍໄດ້. ຊື່ລັອກນີ້ພວກນ້ອງອາດຈະແປງເປັນຕົວອື່ນກໍໄດ້ ຫຼືວ່າຖ້າເຮົາໃຊ້ທົດລອງຊື່ ບໍ່ໃສ່ກໍໄດ້ນະ. ສ່ວນນີ້ພວກນ້ອງສາມາດຕັດອອກໄດ້ເລີຍ ຖ້າເຮົາທົດລອງຊື່ເນາະ ແຕ່ວ່າຊິໄປໃຊ້ງານຕົວຈິງກໍຄວນຕ້ອງມີຕົວນີ້ນະ. ໂອເຄ ຖ້າເຮົາແນ່ໃຈວ່າສ່ວນນີ້ມັນຖືກແລ້ວ ຖ້າພວກນ້ອງຊິແປງກໍແປງໄດ້ສອງບ່ອນນີ້ ທີ່ເຫຼືອກໍປະໄວ້ຄືເກົ່າ. ຊື່ຕົວນີ້ຕ້ອງຕົງກັບໄດເຣັກທໍຣີທີ່ເມື່ອກີ້ທີ່ເຮົາສ້າງຂຶ້ນມາ. ໄດເຣັກທໍຣີທີ່ເຮົາສ້າງຂຶ້ນມາຢູ່ ຊື່ຕົວນີ້ເປັນອັນດຽວກັນເດີ. ບ່ອນຢູ່ຂອງມັນກໍຕ້ອງຢູ່ໃຫ້ມັນຖືກ. ເຄ ຫຼັງຈາກໄດ້ແບບນີ້ແລ້ວເນາະ ກໍຄືຕ້ອງໄດ້ config link ເນາະ link ຕົວໜຶ່ງ. ໂອເຄ ກໍຕ້ອງໄດ້ config link ຕົວໜຶ່ງ ມັນຈະເປັນແບບຊີ້ເນາະ link ຕົວໜຶ່ງ ກໍຕ້ອງໄດ້ແປງເປັນແບບຊີ້ເນາະ. ມັນຕ້ອງໄດ້ link ຕົວໄຟລ໌ຕົວນີ້ເນາະ ເຂົ້າໄປໄວ້ຕົວ site enable ນີ້. ສະນັ້ນ ພວກນ້ອງຕ້ອງໄດ້ link ຊື່ຕົວນີ້ເຂົ້າໄປໃນນັ້ນ link ຕົວນີ້ເຂົ້າໄປໃນນີ້. ພວກນ້ອງ copy ວາງໄປໄດ້ເດີ ຕົວນີ້ນະ ln ເນາະ ts ແລ້ວກໍບ່ອນຢູ່ຂອງໄຟລ໌ແມ່ນນັ້ນນະ ບ່ອນນີ້ແຫຼະ. ຖ້າວ່າປັດຈຸບັນນີ້ອາຈານຢູ່ບ່ອນນີ້ແລ້ວ ກໍຄືບໍ່ໃສ່ຕົວນີ້ກໍໄດ້ເນາະ ແຕ່ວ່າໃສ່ເຕັມໄປນີ້ກໍໄດ້ ບໍ່ເປັນຫຍັງ. ຫຼັງຈາກ enter ເນາະ enter ແລ້ວກໍຄືມັນກໍຈະມີຕົວນີ້ຂຶ້ນມາອີກນະ ມັນຈະມີຕົວນີ້ຂຶ້ນມາຢູ່ໂຟນເດີຂອງຕົວນີ້ອີກ. ສະນັ້ນເຮົາກໍສາມາດທົດສອບໄດ້ເລີຍ systemctl ນະ restart ຕົວ ໂອເຄ ຖ້າມັນຣັນໄດ້ແບບນີ້ແລ້ວກໍທົດລອງເບິ່ງເນາະ ທົດລອງເບິ່ງ ທົດລອງກໍຄືໄປທີ່ຕົວ client ເນາະ ໄປທີ່ເຄື່ອງ client ເປີດອີກແທັບໃໝ່ ເຮົາຈະໃຊ້ app1 ດອດ ຊື່ໂດເມນຂອງເຮົານະ ແລ້ວແຕ່ເດ້. ສະນັ້ນເຮົາຈະໄດ້ເວັບໄຊຕົວທີສອງ ຕົວນີ້ມັນຈະບໍ່ໄດ້ເລີ່ມຕົ້ນເປັນ w ຈະເປັນ app1 ແຕ່ວ່າມັນຈະລິງໄປຫາໂຟນເດີຄົນລະໂຕ. ຖ້າວ່າເປັນຕົວທີ່ເປັນ w ນັ້ນເນາະ ມັນຈະລິງໄປໂຟນເດີອີກຕົວໜຶ່ງ ຕົວ w ດອດ ໂດເມນຂອງເຮົານີ້ ໂຟນເດີເກັບຂອງມັນກໍຄືຈະຢູ່ວ່າ ແລ້ວກໍ w ກໍຢູ່ html ນະ ແຕ່ວ່າຕົວ app1 ນີ້ ມັນຈະຢູ່ທີ່ວ່າ ແລ້ວ w ແລ້ວກໍ app1 ເນາະ ດອດ ໂດເມນ ດອດ la ເນາະ ດອດ ໂດເມນຂອງເຮົານີ້ ມັນຈະຢູ່ຄົນລະທີ່ ໄຟລ໌ເວັບໄຊຂອງເຮົາຄືຈະເອົາວາງຢູ່ຄົນລະໄດເຣັກໂທຣີ ຕົວນີ້ຢູ່ນີ້ ຕົວນີ້ກໍຈະຢູ່ນີ້. ນັ້ນເວລາໂຫຼດເວັບໄຊມັນກໍຈະໂຫຼດຄົນລະບ່ອນ. ຖ້າມັນ ພວກນ້ອງມີ app2 app3 app4 ຫຍັງຕ່າງໆຕໍ່ໆໄປ ມັນກໍຈະເຮັດແບບດຽວກັນແບບນີ້ເນາະ. ນີ້ເນາະ ນີ້ກໍຈະເປັນການສາທິດການຕິດຕັ້ງເວັບເຊີເວີເນາະ ໂດຍໃຊ້ຕົວ DNS server ຂອງເຮົາເປັນຕົວເອີ້ນໃຊ້ເວັບໄຊນັ້ນເນາະ ໂດຍທີ່ເຮົາບໍ່ຈຳເປັນຕ້ອງໃຊ້ IP ເນາະ. ຖ້າວ່າເຮົາໃຊ້ເປັນ IP ເຮົາບໍ່ມີ DNS server ເນາະ ເຮົາຊິໃຊ້ເວັບເຊີເວີຕົວນີ້ນະ ມັນກໍຈະໄດ້ແຕ່ຕົວດຽວເນາະ. ຕົວຢ່າງວ່າອາຈານໃຊ້ຕົວນີ້ເຂົ້າໄປ 11 ມັນຈະໄດ້ແຕ່ຕົວ main ແຕ່ວ່າຕົວ virtual ນັ້ນເຮົາຈະບໍ່ໄດ້ແລ້ວ ເພາະວ່າເຮົາເຂົ້າດ້ວຍ IP ເດ້ ມັນຈະເອົາແຕ່ຕົວ default ນັ້ນອອກ. ສະນັ້ນຖ້າບໍ່ມີ DNS ກໍຄືເຮົາຈະໄດ້ແຕ່ອັນດຽວນີ້ແຫຼະ. ຖ້າເຮົາມີ DNS ເຮົາກໍຈະໃຊ້ຊື່ແທນໄດ້ເລີຍ. ເຮົາສາມາດໄດ້ຫຼາຍເວັບໄຊຢູ່ເຄື່ອງຕົວດຽວກັນໄດ້. ຖ້າເຮົາຢາກເພີ່ມ app2 app3 ຫຍັງຕ່າງໆຕໍ່ໄປນັ້ນ ກໍຄືມີແຕ່ໄປຈັດການຢູ່ຕົວ DNS ນີ້ນະ ຈະເຂົ້າໄປເພີ່ມຢູ່ໃນນີ້ຕື່ມຊື່ໆ. ຢາກໄດ້ app2 ກໍເພີ່ມອີກແຖວໜຶ່ງ ວ່າມັນຢູ່ເຊີເວີຕົວດຽວກັນບໍ່. ຖ້າຢູ່ຕົວດຽວກັນກໍໃຊ້ IP ຕົວນີ້ແຫຼະເນາະ. ແຕ່ຖ້າວ່າມັນປ່ຽນເຊີເວີກໍຕ້ອງເບິ່ງວ່າ IP ຂອງມັນແມ່ນຫຍັງ. ນີ້ຄືເຮົາເປັນຊັບຕໍ່ໆໄປໄດ້. ໂອເຄເນາະ ນີ້ກໍເປັນການສາທິດການເຮັດເວັບເຊີເວີທີ່ເຮົາໃຊ້ DNS ໂດຍໃຊ້ຊື່ຂອງໂດເມນ ແລ້ວກໍເຮັດຊັບໂດເມນໃຫ້ກັບແຕ່ລະ virtual host ເນາະ. ໂອເຄ. ເຄ ຜູ້ໃດສົນໃຈກໍລອງເຮັດຕາມນີ້ໄດ້ນະ. ສ່ວນນີ້ນະ config ຕົວ virtual host ຕົວນີ້ ດຽວກໍຊິເອົາວາງຢູ່ກ້ອງຄລິບຕົວນີ້ນະ ກໍຕ້ອງສາມາດ copy ໄປໃຊ້ໄດ້ເລີຍ ໄປແກ້ໄຂແລ້ວກໍໃຊ້ໄດ້ເລີຍ. ໂອເຄ ກໍຈະມີປະມານນີ້ເນາະ. ຂອບໃຈເນາະ. ດຽວນະ ຕໍ່ໄປດຽວອາຈານກໍຊິເຮັດຕົວຖານຂໍ້ມູນ ຕົວ database ເນາະ. ດຽວພວກນ້ອງສາມາດເບິ່ງຕໍ່ໃນຄລິບຕໍ່ໄປເດີ້.